ສະບາຍດີທຸກຄົນ. ເວລາວ່າງ ມີນິທານມາເລົ່າສູ່ຟັງ. ນິທານນີ້ແມ່ນວ່າເປັນນິທານທີ່ເລົ່າຕາມປະເພນີຄວາມເຊື່ອ. ຜູ້ເຖົ້າຜູ້ແກ່ບາງທ່ານເຄີຍເລົ່າຕິດຕໍ່ກັນມາແຕ່ບູຮານນະການ. ເພິ່ນວ່າຄົນເຮົານີ້ນະ ກ່ອນຈະລົງມາເກີດເປັນຄົນນະ ແມ່ນຜີຟ້າຜີແທ່ນສົ່ງລົງມາແຕ່ສະຫວັນຊັ້ນຟ້າ ລົງມາເກີດ. ຜີຟ້າຜີແທ່ນກໍມີວັນຊຸມວັນສີຄັກແນ່ ຈົດກາຍແຕ່ລະຄົນເນາະ ວ່າຜູ້ນີ້ລົງໄປເກີດ ຮອດໄລຍະນັ້ນເວລານັ້ນ ຕ້ອງເອີ້ນກັບຄືນຂຶ້ນມາຢູ່ເມືອງຟ້າຄືເກົ່າ. ບັດນີ້ການດຳລົງຊີວິດຂອງຄົນຢູ່ໃນສັງຄົມນີ້ນະ ບາງຄົນ ຫຼັງຈາກໄດ້ລົງມາເກີດເປັນຄົນຢູ່ໃນໂລກມະນຸດນີ້ແລ້ວ ການດຳລົງຊີວິດໃນແຕ່ລະມື້ລະວັນ ມີຄົນຈຳນວນໜຶ່ງເຮັດດີເກີນໄປ ດີກັບໝົດທຸກຄົນ ບໍ່ຮູ້ຮ້າຍບໍ່ຮູ້ດີ ຈວບຜູ້ດີກໍເຮັດດີ ຈວບໂຈນຮ້າຍອ້າຍຂະໂມຍກໍເຮັດດີ ບໍ່ຮູ້ຈຳແນກແນວດີແນວຮ້າຍ. ຄົນຈຳພວກນີ້ແມ່ນຜີຟ້າຜີແທ່ນ ມັນຈື່ໄດ້ດີ ຈະມີວັນສີນີ້ເນາະ. ໂອ້ ເຮັດດີເກີນໄປ ເອີ້ນກັບຄືນມາເມືອງຟ້າຊະ ກໍໄດ້ເມືອເມືອງຟ້າໄວ. ກົງກັນຂ້າມ ມີຄົນຈຳນວນໜຶ່ງ ແຕ່ລະມື້ລະວັນເຮັດແຕ່ແນວບໍ່ດີ ສ້າງຄວາມເດືອດຮ້ອນໃຫ້ຜູ້ອື່ນ ລົບກວນສັງຄົມ ບໍ່ເຄົາລົບນັບຖືລະບຽບການບ້ານເມືອງ. ຜີຟ້າຜີແທ່ນສຸກໍເຫັນ ມີວັນສີເບິ່ງ ໂອ້ ຜູ້ນີ້ແມ່ນວ່າເຮັດແຕ່ແນວບໍ່ດີ ເອີ້ນກັບຄືນເມືອເມືອງຟ້າຊະ ບໍ່ຢູ່ແລ້ວ ກໍໄດ້ເມືອໄວ. ບັດນີ້ມີຄົນຈຳນວນໜຶ່ງ ເປັນຄົນທີ່ຮູ້ດີຮູ້ຮ້າຍ ພົບຄົນດີກໍເຄົາລົບນັບຖື ຮັກແພງຊ່ວຍເຫຼືອເຊິ່ງກັນແລະກັນ ພົບຄົນຮ້າຍອ້າຍຂະໂມຍ ກໍຕ້ອງເຫີນຫ່າງໜີໄກ ຕອບໂຕ້ໂດຍເຫດແລະຜົນ ເປັນຄົນທີ່ດຳລົງຊີວິດແບບປົກກະຕິ ມີຄວາມເຂັ້ມແຂງໃນການດຳລົງຊີວິດ. ຄົນຈຳນວນນີ້ມີຫຼາຍ ມີຈຳນວນຫຼາຍທົ່ວໂລກນີ້ເນາະ. ຜີຟ້າຜີແທ່ນສຸຈື່ວັນສີບໍ່ໄດ້ ສຸຫຼົງວັນສີ ກໍດົນກໍນານໄດ້ເມືອເມືອງຟ້າ ມີອາຍຸໝັ້ນຍືນຍາວ ທຸກຄົນເນາະ. ອັນນີ້ເປັນປະເພນີເລື່ອງເລົ່າ ທີ່ຜູ້ເຖົ້າຜູ້ແກ່ບາງທ່ານເພິ່ນເລົ່າໃຫ້ຟັງມາແຕ່ບູຮານນະການເນາະ ວ່າເຮົາເປັນຄົນນີ້ ບໍ່ຄວນດີເກີນໄປ ດີກັບທຸກສິ່ງທຸກຢ່າງ ບໍ່ຮູ້ແນວຮ້າຍ ບໍ່ຮູ້ແນວດີ. ບາງຄົນກໍເຮັດແຕ່ແນວບໍ່ດີ ຜີຟ້າຜີແທ່ນສຸເອີ້ນເມືອໄວ. ສະນັ້ນເຮົາຕ້ອງດຳລົງຊີວິດແບບຮູ້ດີຮູ້ຮ້າຍ ນັບຖືລະບຽບການບ້ານເມືອງ ດຳລົງຊີວິດແບບປົກກະຕິ ໂດຍເຫດແລະຜົນ ຜີຟ້າຜີແທ່ນສຸຈັ່ງບໍ່ເອີ້ນເມືອໄວ ທຸກຄົນເນາະ. ເອົ້າ ນິທານເລື່ອງນີ້ກໍຈົບສ່ຳນີ້ ໂອກາດໜ້າມີເວລາຈັ່ງມາເລົ່າສູ່ຟັງ ທຸກຄົນເນາະ. ເອົ້າ ສ່ຳນີ້ກ່ອນ.